ຖືວ່າຮ້ານໃຫຍ່ອີກຮ້ານໜຶ່ງ ຖືວ່າໂຕທຳມະດາພໍໃຊ້ງານໄດ້. ຄົນນຳບ້ານໂຄກນີ້ກໍໃຊ້ຫຼາຍ ບໍ່ແມ່ນວ່າຊື້ມາປີໜຶ່ງແລ້ວເພເດ້ ບໍ່ແມ່ນເດ້. ຫຼາຍປີ ຫຼາຍປີ ເຫັນເພິ່ນໃຊ້ນີ້ ລາຄານີ້ 57,000 ພີ່ນ້ອງເອີຍເນາະ 57,000 ໄດ້ຄົບເບິດທຸກຢ່າງເນາະ ໄດ້ຄົບເບິດທຸກຢ່າງ 57,000 ແຕ່ຍັງບໍ່ໄດ້ຖາມຄັກ ອັນເລື່ອງຮັບປະກັນແມ່ນຫຍັງ ເພາະວ່າເຮົາກໍຍັງບໍ່ໄດ້ໄປຊື້ ເຮົາກໍບໍ່ກ້າຖາມຫຼາຍ ຈັ່ງໃດ ເພາະວ່າ ຫ້ວຍ ບໍ່ໄດ້ມາຊື້ກໍຖາມຫຼາຍແທ້ ຈຸຈິຈຸຈິກແທ້ຊີ້ນະ ເນາະ ແລະ ຢືນຢັນຟັນທົງ ພີ່ນ້ອງເອີຍ ແມ່ນວິດເດືອນ 4 ເບິດເດືອນ 4 ເນາະ ເບິດເດືອນ 4 ອາດຊິມີຂ່າວໆ ແນ່ນອນເນາະ ເລື່ອງລົດໄຖນີ້ອາດຊິໄດ້ຄືນ. ອັນນີ້ຫຼັງຈາກຜູ້ໃຫຍ່ເພິ່ນເຫັນຄວາມຕັ້ງໃຈຂອງລາວ. ກໍທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງເດີເນາະ ບໍ່ວ່າຊິຢູ່ໃກ້ຢູ່ໄກເນາະ ຝັ່ງໄທຝັ່ງລາວ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກເດີ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ມື້ນີ້ກໍບໍ່ມີຫຍັງຫຼາຍເນາະ ກິນນ້ຳກ່ອນ. ບໍ່ມີຫຍັງຫຼາຍມື້ນີ້ ພີ່ນ້ອງເອີຍເນາະ ຫຼຸດເລື່ອງນ້ອງສົມຫວັງກ່ອນ ພີ່ນ້ອງ. ມື້ນີ້ເນາະ ເຫັນຕູ້ສິດເອົາຄລິບລົງນ້ອງມະນາວອີກແລ້ວ ພີ່ນ້ອງເອີຍເນາະ. ຕູ້ສິດວ່າບອກ ພູດໝົດເປືອກເລີຍວ່າຊັ້ນເນາະ ເພື່ອເນາະ ຄອບຄົວນ້ອງມະນາວຈະໄດ້ເຂົ້າໃຈ ເພິ່ນວ່າ ພີ່ນ້ອງ. ເລື່ອງອີ່ຫຍັງ ດຽວຕູ້ຄຳຈະພາໄປເບິ່ງໄປຊົມຄລິບນຳກັນເນາະ ພີ່ນ້ອງເນາະ. ກ່ອນໄປກະຂໍຂອບບຸນຂອບຄຸນ FC ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊ ແລະ ກົດຕິດຕາມໃຫ້ເດີເນາະ. ແລ້ວກໍຝາກແຊ ຝາກຊັບສະໄຄຣບ໌ອີກໃຫ້ແດ່ເນາະ ພີ່ນ້ອງເນາະ. ແລະ ທີ່ສຳຄັນ ບໍ່ກົດຂ້າມໂຄສະນາໃຫ້ຕູ້ຄຳເດີເນາະ ເບິ່ງໂຄສະນາໃຫ້ຕູ້ຄຳແດ່ ພີ່ນ້ອງເອີຍເນາະ. ແລະກໍມີ FC ພີ່ນ້ອງ ຝາກເຖິງ FC ທີ່ຄອມເມັນວ່າ ຢາກເຫັນຄລິບນ້ອງມະນາວເດ້ ຕູ້ຄຳຄືບໍ່ຖ່າຍຄລິບ ຕູ້ຄຳບໍ່ໄດ້ຢູ່ບ້ານເດີເນາະ. ແຕ່ກໍຈະຄອຍອັບເດດ ຄອຍຕິດຕາມເບິ່ງຢູ່ເນາະ. ແລ້ວກໍເຫັນທາງຕູ້ສິດເພິ່ນໄດ້ຖ່າຍທຳຕະຫຼອດຫັ້ນແຫຼະເນາະ ຈົນຕັ້ງແຕ່ງານແຕ່ງຫຍັງແລ້ວຮຽບຮ້ອຍ ພີ່ນ້ອງເອີຍ. ໄປ ດຽວເຮົາຈະພາໄປຊົມໄປເບິ່ງຄລິບນຳກັນເນາະ. ຕູ້ສິດກຳລັງບອກນ້ອງມະນາວຢູ່ໃດ໋. ຊ່ອຍບໍ່ໄດ້ ຄອບຄົວເຈົ້າບໍ່ມີ ຢືມແລ້ວເຮົາກໍໃຊ້ ເຮົາກໍຕັ້ງໃຈໄດ້ເຮັດວຽກ ດຳນາ ເຮັດຄືໝູ່ ແມ່ນບໍ່? ແມ່ນ. ຝົນຕົກແຮງເຮັດແນວໃດ? ປັ້ນຄັນນາ ຢ້ານຄັນນາຂາດ ແມ່ນບໍ່ແຫຼະ? ແມ່ນ. ຄັນນ້ຳຫຼາຍເຮັດແນວໃດ? ເປັ່ງອອກ ເປັ່ງອອກ. ບໍ່ແມ່ນວ່າເຮົາຊິ ໂອ້ ອາກາດດີ ໂອ້ ນອນຄັກເລີຍ ບໍ່ ໂອ້ ກໍເບິ່ງແຫຼະ ໝູ່ເຮັດຈັ່ງໃດ? ນ້ຳຖ້ວມຢາມັນ ເປັນແຫຼະ ມັນກໍຕາຍແຫຼະ. ອ້າວ ຮັບໄດ້ບໍ່ສິ່ງທີ່ຂ້ອຍເວົ້າ ຂ້ອຍບອກ ຮັບໄດ້ບໍ່? ຖືກບໍ່ແຫຼະ ຄືຜິດ? ຖືກຢູ່. ອ້າວ ຄັນວ່າເວົ້າ ລອງເຮັດຄືຂ້ອຍເວົ້າເບິດນີ້ ເອົາແມ່ນ ຄັນເຈົ້າບໍ່ມືນຕາອ້າປາກໄດ້ນະ ອີກເທື່ອໜຶ່ງ ອົມຂີ້ມາພູດໃສ່ໜ້າຂ້ອຍ ເວົ້າ ຂໍໂທດນຳພີ່ນ້ອງ ເວົ້າຄວາມບໍ່ສຸພາບ ເອົາ ເວົ້າຄວາມມັນຄືໃນໜັງເພິ່ນເວົ້ານະ. ອັນນີ້ຫາຍາກເດ້ ຜູ້ຊິຊ່ອຍຜູ້ໃຫຍ່ນີ້ ຊ່ອຍເຈົ້ານີ້ ເວົ້າງ່າຍໆຊະ ແລ້ວກໍມີຄົນມາມັກມາຮັກເຈົ້ານີ້ ຄືຜົວເຈົ້ານີ້ ພ້ອມຊິສູ້ໄປນຳກັນ ພ້ອມຊິເຮັດໃຫ້ຄອບຄົວນີ້ມືນຕາອ້າປາກໄດ້ ມັນຫາຍາກເດ້ ຫາຍາກເດ້ ແລະ ເຈົ້າຕ້ອງໄດ້ຕັ້ງໃຈເອົາ. ຂີ້ແກບກໍມີນີ້ ໃຫ້ຟຣີໃຫ້ລ້າໆ ມາໄດ້ລົດກໍມາໃຫ້ ແລ້ວກໍໄປເອົາໃສ່ນາ. ລູກຕິດຜົວເນາະ ຮອດ ຮອດຕອນນັ້ນພີ່ນ້ອງເອີຍ ເມື່ອວານນີ້ເພິ່ນກໍໄດ້ຮັບຂ່າວດີເນາະ ຫຼັງຈາກທີ່ວ່າເພິ່ນມາແຕ່ທຳງານຢູ່ແຕ່ໄທ ພີ່ນ້ອງ ຄືເວົ້າຫັ້ນແຫຼະ ເມື່ອກ່ອນນີ້ພໍຕອນພະເອກນະເນາະ ຕອນບ່າວເກດນະ ເພິ່ນຢູ່ໄທນະ ເພິ່ນຊິຝາກເງິນໃຫ້ລູກສາວເພິ່ນນະຕະຫຼອດ ແບ່ງໃຫ້ເມຍແດ່ ເວົ້າງ່າຍຄືຕອນນັ້ນເປັນຜູ້ບ່າວຜູ້ສາວກັນນະນະ ແບ່ງໃຫ້ຜູ້ສາວແດ່ ແລ້ວກໍແບ່ງໃຫ້ລູກແດ່ ບໍ່ໄດ້ຂາດທຸກໆເດືອນ. ບາດນີ້ພໍວ່າມາເປັນເມຍ ເປັນລູກເປັນເມຍ ບາດນີ້ມາເອົາເມຍແລ້ວກໍບໍ່ມີເງິນຝາກໃຫ້ລູກແລ້ວ ເພາະວ່າຍັງບໍ່ໄດ້ເຮັດຫຍັງເດ້ ແລ້ວກໍມາແຕ່ໄທແລ້ວບາດນີ້ ບາດນີ້ຜູ້ໃຫຍ່ເນາະ ແມ່ວຽງ ເພິ່ນເລີຍອີ່ຕົນສົງສານ ເພິ່ນໄດ້ຍິນຂ່າວວ່າລູກກໍຢາກມາຢູ່ນຳ ແຕ່ວ່າມາຢູ່ບໍ່ໄດ້ ໜຶ່ງແມ່ເຖົ້າກໍບໍ່ໃຫ້ມາຢູ່ເນາະ ສອງມາກະມັນສະຖານະການ ຫຼືວ່າສະພາບການເປັນຢູ່ນີ້ແຫຼະ ຂອງພໍ່ຂອງແມ່ໃໝ່ນີ້ແຫຼະ ມັນບໍ່ເອື້ອອຳນວຍເນາະ ຄືພໍ່ກໍນອນຢູ່ຖຽງນາ ນອນຢູ່ຄອກໄກ່ນະ ພີ່ນ້ອງວ່າຊັ້ນຊະ ໄປຍາດບ່ອນໄກ່ນອນ ຄູ່ມື້ນີ້ນະເນາະ ອີ່ຕົນຢູ່ໃດ ໄປຍາດບ່ອນໄກ່ນອນ ແຕ່ເກົ່າກໍໄກ່ແຫຼະນອນແຕ່ລະມື້ຢູ່ຫັ້ນ ໄກ່ກໍຂ້າມາລ້ຽງກໍຂ້ານີ້ແຫຼະ ຂ້າພໍ່ກັບແມ່ຕຸສິດເອົາໃຫ້ເດ້ ຈັ່ງພາກັນໄປຊອກຊື້ໄກ່ມາລ້ຽງ ກໍເງິນບໍ່ແມ່ນເງິນ ວ່ານ້ອງມະນາວນີ້ ບາງທີຄືບໍ່ໄດ້ເງິນໄປເຮັດງານແນວໃດເນາະ ຄືວ່າງານໄປເລື້ອຍໆ ງານກໍບາງທີກໍວ່າຕົກງານ ບາງທີກໍບໍ່ໄດ້ເງິນ ຫຼືວ່າລາວໂຮມຕ່າງຫາກລາວບໍ່ເນາະ ຄັນວ່າລາວໂຮມຕ່າງຫາກລາວ ລາວອາດຊິກຸ້ມຜູ້ດຽວລາວນະ ລາວເອົາໃຊ້ຈ່າຍຜູ້ດຽວລາວກໍບໍ່ວ່າ ແຕ່ວ່າໃຫ້ຄຳນຶງເຖິງເນາະ ຄຳວ່າຄອບຄົວໃຫ້ໄດ້ທຸກຍາກ ອັນນີ້ນີ້ ເວົ້າງ່າຍໆ ຄືຕອນນີ້ນີ້ ແມ່ນີ້ເດ້ ແມ່ນີ້ເພິ່ງມະນາວ ເພິ່ງຄົນບໍ່ເຕັມຮ້ອຍນີ້ແຫຼະ ວ່າຊະ ຄົນທີ່ບໍ່ແຂງແຮງນະ ດຽວນີ້ນະ ເພິ່ງແບບໃດ ອັນຄອບຄົວກໍເພິ່ງແບບວ່າຜູ້ຫຼັກຜູ້ໃຫຍ່ນີ້ແຫຼະ ອີ່ຕົນສົງສານນີ້ແຫຼະ ອັນນີ້ແຫຼະ ໄດ້ເພິ່ງອັນນີ້ແຫຼະ ຈັ່ງວ່າ ຜູ້ໃຫຍ່ເພິ່ນຈັ່ງວ່າ ບໍ່ແມ່ນນ້ອງເດີພີ່ນ້ອງ ເອີ້ນມະນາວ ຫຼືວ່າສາວມະນາວເນາະ ເປັນແມ່ຄົນເດ້ ກໍເປັນ ກໍໄດ້ລູກໄດ້ຜົວແຫຼະເນາະ. ເອົາເລື່ອງຫຍັງກ່ອນ? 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 ເລື່ອງຫຍັງກໍໄດ້. ເລື່ອງຫຍັງກໍໄດ້ບໍ່? ເລື່ອງຫຍັງກໍໄດ້. ກໍມີຂ່າວດີອີກຂ່າວໜຶ່ງເນາະ ຖືວ່າເປັນຂ່າວດີ ຖືວ່າເປັນຂ່າວດີຊະພີ່ນ້ອງ. ມື້ນີ້ໄປວຽກ ບາງທ່ຽງນີ້ກໍໄປແວ່ຖາມລົດໄຖເນາະ ຢ້ານວ່າມັນຂຶ້ນມັນຫຍັງ ໄປແວ່ຖາມ ມັນກໍມີຫຼາຍຮ້ານ ແຕ່ໄປຖາມຮ້ານໃຫຍ່ ຖືວ່າຮ້ານໃຫຍ່ອີກຮ້ານໜຶ່ງ ຖືວ່າໂຕທຳມະດາ ພໍໃຊ້ງານໄດ້. ຄົນນຳບ້ານໂຄກນີ້ກໍໃຊ້ຫຼາຍ ບໍ່ແມ່ນວ່າຊື້ມາປີໜຶ່ງແລ້ວເພເດ້ ບໍ່ແມ່ນເດ້. ຫຼາຍປີ ຫຼາຍປີ ເຫັນເພິ່ນໃຊ້ນີ້ ລາຄານີ້ 57,000 ພີ່ນ້ອງເອີຍເນາະ 57,000 ໄດ້ຄົບເບິດທຸກຢ່າງເນາະ ໄດ້ຄົບເບິດທຸກຢ່າງ 57,000 ແຕ່ຍັງບໍ່ໄດ້ຖາມຄັກ ອັນເລື່ອງຮັບປະກັນແມ່ນຫຍັງ ເພາະວ່າເຮົາກໍຍັງບໍ່ໄດ້ໄປຊື້ ເຮົາກໍບໍ່ກ້າຖາມຫຼາຍ ຈັ່ງໃດ ເພາະວ່າ ຫ້ວຍ ບໍ່ໄດ້ມາຊື້ກໍຖາມຫຼາຍແທ້ ຈຸຈິຈຸຈິກແທ້ຊີ້ນະ ເນາະ ແລະ ຢືນຢັນຟັນທົງ ພີ່ນ້ອງເອີຍ ແມ່ນວິດເດືອນ 4 ເບິດເດືອນ 4 ເນາະ ເບິດເດືອນ 4 ອາດຊິມີຂ່າວໆ ແນ່ນອນເນາະ ເລື່ອງລົດໄຖນີ້ອາດຊິໄດ້ຄືນ. ອັນນີ້ຫຼັງຈາກຜູ້ໃຫຍ່ເພິ່ນເຫັນຄວາມຕັ້ງໃຈຂອງລາວ ລາວກໍບໍ່ໄດ້ຂໍ ໄປເອົາມາໂລດໄດ້ຫຼາຍກວ່າອີກ ກວ່າຊິຢືມຂ້ອຍອີກ ແມ່ນບໍ່? ນັ້ນນະຄືຄຳວ່າຜູ້ໃຫຍ່ເພິ່ນຢາກເຫັນວ່າ ເຮົານະມີຄວາມຕັ້ງໃຈສ່ຳໃດ ຊິມີຄວາມຕັ້ງໃຈສ່ຳໃດ. ນ້ຳມັນນີ້ເຈົ້າກໍຮູ້ເດ້ 2 ລ້ານ 3 ລ້ານ ແລະ ຖ້າເຕີຍັງບໍ່ໄດ້ ແອມບໍ່ໄດ້ ອ້າວ ເພິ່ນຫາທາງອອກຊ່ອຍຄອບຄົວບໍ່ໄດ້ ອັນນີ້ຄອບຄົວເຈົ້າເດ້ ຂ້ອຍຊິເວົ້າ ຄັນເຕີມາກິນເຂົ້າຢູ່ໃສ ກິນນຳເຈົ້າແມ່ນບໍ່? ຂ້ອຍຖາມ ຂ້ອຍບໍ່ໄດ້ໄປກິນນຳເດີ ຂ້ອຍຊິບອກໃຫ້ເດີ ແລະ ເຈົ້າຫາທາງອອກບໍ່ໄດ້ ແນວໃດກໍບໍ່ໄດ້ແຫຼະ ຈະມາຂໍຢືມເງິນ ໂອເຄ ຂ້ອຍໃຫ້ຢືມ ອັນຄືເຈົ້າເວົ້າ ຢືມໄປແລ້ວ ອັນຢ້ານອັນມັນບໍ່ໄດ້ເຂົ້າ ຢ້ານອັນໃຊ້ບໍ່ໄດ້ ເປັນໄປບໍ່ໄດ້ດອກ ຕ້ອງໄດ້ ຄັນເຮົາເຮັດນານະ ໄດ້ຢູ່ແລ້ວ ຄັນເຮົາໄຖນາເຮັດນາດຳນະ ຂະໜາດເຈົ້າຫວ່ານຕາມມີຕາມເກີດ ກ່ຽວແຕ່ຫຍ້າກໍຍັງໄດ້ບັກຫຼາຍ ເຂົ້າກອງເຕັມເຮືອນຢູ່ ເປັນເຈົ້າພໍໄດ້ກິນ ແມ່ນບໍ່ຂ້ອຍເວົ້າ? ຄັນບໍ່ແມ່ນຢຽບຂີ້ມາທາປາກຂ້ອຍ ເອົາ ນອກຈາກວ່າເຮົາຂີ້ຄ້ານ ເຮົາບໍ່ຢາກເຮັດຫຍັງ ເວົ້າກັນຕົງໆ ຖືກບໍ່ຂ້ອຍເວົ້າ? ຖືກ ເອົາ ມາຢືມ ມີໃຫ້ຢືມ ລົມກັນ ຄືຄົນນ້ຳມັນໂຄກນີ້ມາຢືມກໍຫຼາຍພີ່ນ້ອງ ຄັນບໍ່ທວງບໍ່ທັນ ລູກຂ້ອຍຝາກມາ ຂ້ອຍຊິໃຫ້ຄືນ ໃຫ້ເປີເຊັນລາວ ແມ່ຂ້ອຍ ຫຼືວ່າເຂົາ ບັດໄດ້ເຂົ້າມາແລ້ວ ເຂົາກໍມາຕິດໃຊ້ 10 ສອບ 15 ສອບ ເຂົ້າມັນກໍບໍ່ໄດ້ລາຄາຖືກໆ ແຕ່ວ່າລາວຊິເວົ້າດອກວ່າ ສົມມຸດວ່າຢືມ 3 ລ້ານ ນີ້ແມ່ນລາຄາ 5000 ເດີ ບັດເຂົ້າໃໝ່ມາ ເພາະວ່າຍ້ອນຫຍັງ ມັນຍັງປຽກແມ່ນບໍ່? ແມ່ນ. ມັນຍັງປຽກ ມັນຍັງນ້ຳໜັກ ມັນສົມມຸດວ່າຊື້ໄວ້ປຶບ ເພື່ອຍາມນີ້ມັນແຫ້ງນະ ມັນລົງນ້ຳໜັກຫຼາຍ ຄືຊຸມຂ້ອຍຜະຫຼຸບ ທາງອອກມັນມີນີ້ ທາງອອກສຸດທ້າຍນີ້ຄືການຢືມ ຄັນໝໍເຕີໄປຫາບໍ່ໄດ້ ແອມຊ່ອຍບໍ່ໄດ້ ຄອບຄົວເຈົ້າບໍ່ມີ ຢືມ ຢືມແລ້ວເຮົາກໍໃຊ້ ເຮົາກໍຕັ້ງໃຈໄດ້ເຮັດວຽກ ດຳນາ ເຮັດຄືໝູ່ ແມ່ນບໍ່? ແມ່ນ. ຝົນຕົກແຮງເຮັດແນວໃດ ປັ້ນຄັນນາ ຢ້ານຄັນນາຂາດ ແມ່ນບໍ່ແຫຼະ? ແມ່ນ. ຄັນນ້ຳຫຼາຍເຮັດແນວໃດ ເປັ່ງອອກ ເປັ່ງອອກ. ບໍ່ແມ່ນວ່າເຮົາຊິ ໂອ້ ອາກາດດີ ໂອ້ ນອນຄັກໄດ້ບໍ່? ໂອ້ ກໍເບິ່ງແຫຼະໝູ່ເຮັດຈັ່ງໃດ ນ້ຳຖ້ວມຍາວມັນ ເປັນແລ້ວ ມັນກໍຕາຍແຫຼະ. ອ້າວ ຮັບໄດ້ບໍ່ ສິ່ງທີ່ຂ້ອຍເວົ້າຂ້ອຍບອກ ຮັບໄດ້ບໍ່? ຖືກບໍ່ແຫຼະ ຄືຜິດ? ຖືກຢູ່. ອ້າວ ຄຳວ່າເວົ້າລອງເຮັດຄືຂ້ອຍເວົ້າເບິດນີ້ ເອົາແມ່ ຄັນເຈົ້າບໍ່ມືນຕາອ້າປາກໄດ້ນະ ອີກເທື່ອໜຶ່ງອົມຂີ້ມາພູດໃສ່ໜ້າຂ້ອຍ ເວົ້າຂໍໂທດນຳພີ່ນ້ອງ ເວົ້າຄວາມບໍ່ສຸພາບ ເອົາ ເວົ້າຄວາມມັນຄືໃນໜັງເພິ່ນເວົ້ານະ. ອັນນີ້ຫາຍາກເດ້ ຜູ້ຊິຊ່ອຍຜູ້ໃຫຍ່ນີ້ ຊ່ອຍເຈົ້ານີ້ ເວົ້າງ່າຍໆຊະ ແລ້ວກໍມີຄົນມາມັກມາຮັກເຈົ້ານີ້ ຄືຜົວເຈົ້ານີ້ ພ້ອມຊິສູ້ໄປນຳກັນ ພ້ອມຊິເຮັດໃຫ້ຄອບຄົວນະ ມືນຕາອ້າປາກໄດ້ ມັນຫາຍາກເດ້. ຫາຍາກເດ້ ແລະເຈົ້າຕ້ອງໄດ້ຕັ້ງໃຈເອົາ. ຂີ້ແກບກໍມີນີ້ ໃຫ້ຟຣີໃຫ້ລ້າໆ ມາໄດ້ລົດກໍມາໃຫ້ ແລ້ວກໍໄປເອົາໃສ່ນາ ແມ່ນລະວະ? ແມ່ນ. ເອົາເດີ ໂຕນີ້ຄືທາງອອກເດີ ໂຕນີ້ເດີ ອັນນີ້ບອກໄວ້ແດ່ຜູ້ໃຫຍ່ ຖ້າສົມມຸດວ່າ ເພິ່ນເຫັນຄວາມຕັ້ງໃຈ ຮອດຍາມນາປຶບ ເຈົ້າກໍບໍ່ໄດ້ຖ້າ ແຕ່ວ່າຂໍແຕ່ໃຫ້ຜູ້ໃຫຍ່ຊ່ອຍ ໂອ້ຍ ບໍ່ມີເງິນໃສ່ນ້ຳມັນກະຂັດນັ້ນຂັດນີ້ ເພາະວ່າຢາກໃຫ້ຜູ້ໃຫຍ່ຊ່ອຍ. ອັນນີ້ເຈົ້າບໍ່ໄດ້ຖ້າ ບໍ່ມີ ບໍ່ເປັນຫຍັງ ອ້າຍ ເຮົາຢືມກໍໄດ້ ເຮົາຢືມເຈົ້າກ່ອນເດີ ຫຼັກຖານພະຍານມາຢືມເງິນນີ້ແຫຼະ ເຫັນຄວາມຕັ້ງໃຈມະນາວກໍມາຢືມເງິນ ຫຼືວ່າບໍ່ຢືມຂ້ອຍກໍຢືມນຳຜູ້ອື່ນກໍໄດ້. ບໍ່ແມ່ນວ່າ ອັນນີ້ເວົ້າສົມມຸດ ຄັນວ່າມີຜູ້ໃຫ້ຢືມ ເຂົ້າອອກຂ້ອຍຊິເອົາໃຫ້ ແຕ່ກໍຕັ້ງໃຈເຮັດນາ ບັດເຂົ້າອອກ ສົມມຸດວ່າ ມັນເປັນນຳປີບາດນີ້ພີ່ນ້ອງ ບາດນີ້ປີບໍ່ໄດ້ເຂົ້າ ຜົນບໍ່ດີ ເອົາ ສົມມຸດວ່າເທວະດາເພິ່ນໃຫ້ຜົນບໍ່ຄັກເນາະ ເຂົ້າເປັນບົວ ຜູ້ໃຫຍ່ເພິ່ນກໍເຫັນເຖິງຄວາມຕັ້ງໃຈເຮົາເຮັດແລ້ວ ເຮົາລົງມືທຳແລ້ວ ແຕ່ວ່າມັນບໍ່ໄດ້ນີ້. 300,000 ຈັກ 300,000 ແລ້ວ ມັນນັບເບິ່ງວ່າ 350,000. ກໍຂອບໃຈເພິ່ນຫັ້ນ ເພິ່ນຊິໄປບັງຄັບໃຫ້ຢູ່ ເພິ່ນກໍບໍ່ບັງຄັບປານນັ້ນດອກ ເຮົາກໍບອກເຫດຜົນເພິ່ນ ກໍແລ້ວແຕ່ເພິ່ນຊິໃຫ້ເຮົາ ບໍ່ມີລົດເພິ່ນກໍມາສົ່ງ ເພິ່ນກໍໂທບອກໃຫ້ຂ້ອຍໄປຮັບພີ່ນ້ອງ ແຕ່ວ່າຂ້ອຍໄປວຽກ ກັບບອກ ເຊັນທຳວິຕາມິນລວມ. ໂອເຄພີ່ນ້ອງ ເບິ່ງກໍພໍເຂົ້າໃຈແລ້ວລະ ເລື່ອງລາວເປັນແນວໃດເນາະ. ຄືເພິ່ນ ຜູ້ໃຫຍ່ເພິ່ນຢາກຊ່ອຍຊື້ລົດຖອກລົດໄຖໃຫ້ ກະຢາກເຫັນຄວາມຕັ້ງໃຈເນາະ ເພາະວ່ານ້ອງມະນາວກໍມີຜູ້ນຳພາແລ້ວເນາະ. ຄືເພິ່ນເວົ້າຫັ້ນແຫຼະ ຖ້າວ່າອ້າຍແກ້ວມະນີຊິລົງໄປຫາເງິນຄືເກົ່າ ກໍເພິ່ນຊິບໍ່ຊື້ລົດໄຖໃຫ້ເນາະ ເພາະວ່າຊື້ໃຫ້ກໍໃຜຊິພາເຮັດພາໄຖເນາະ. ກໍຍ້ອນວ່າຊື້ໃຫ້ເພາະເຫັນນ້ອງມະນາວໄດ້ລູກໄດ້ຜົວ ມີຜູ້ນຳເນາະ ອ້າຍເກດກະພາໄຖໄຮ່ໄຖນາ ຄືຕູ້ຊິດເວົ້າຫັ້ນແຫຼະເນາະພີ່ນ້ອງ. ໄດ້ເຮັດແລ້ວມັນຕ້ອງໄດ້ກິນ ພີ່ນ້ອງເອີຍເນາະ. ເຫັນບໍ່ ທີ່ຜ່ານມາ ທຸກຄຳຫວ່ານໃຫ້ປີແລກກໍ ໂອ້ ໄດ້ຕັ້ງ 30 ປາຍສອບ ຮອບສອງກໍເອົາເງິນຈ້າງຄົນມາໃຫ້ບ້ານໃຫ້ກໍຍັງໄດ້ເດ້ພີ່ນ້ອງເນາະ. ອັນນີ້ເຮັດດ້ວຍຕົວເອງ ສູ້ທຸກຄຳວ່າໄດ້ແນ່ນອນພີ່ນ້ອງເອີຍເນາະ. ສຳລັບເລື່ອງລາວຂອງນ້ອງມະນາວນີ້ພີ່ນ້ອງເອີຍເນາະ. ປະເດັນທີສອງບາດນີ້ ລູກຂອງອ້າຍເກດມະນີບັດຢາກມາຢູ່ນຳ. ເລື່ອງຂອງເລື່ອງນີ້ ເຮືອນກໍບໍ່ໄດ້ແມ່ນເຮືອນອ້າຍເກດມະນີກັບນ້ອງມະນາວສ້າງ ເປັນເຮືອນແມ່ເຖົ້າ ເຮືອນມູນເຮືອນມັງເນາະ. ຖ້າວ່າເຮືອນອ້າຍເກດມະນີເອງນີ້ ເອົາມາຢູ່ໄດ້ກັບແມ່ໃໝ່ນີ້ ກັບນ້ອງມະນາວນີ້ ເອົາມາຢູ່ໄດ້ພີ່ນ້ອງເອີຍເນາະ. ອັນນີ້ນ້ອງແອມ ນ້ອງເຕີ ແມ່ເຖົ້າທາງນີ້ກໍບໍ່ພ້ອມນຳ ບາງຄອບຄົວກໍຂາດໆເຂີນໆຢູ່ແລ້ວເນາະພີ່ນ້ອງເນາະ. ມັນກໍຍາກໆຢູ່ ຖ້າວ່າຊິຕັ້ງໂຕ ມີທຶນຕັ້ງໂຕຍາກໆ ນີ້ແຫຼະພີ່ນ້ອງ. ເຮົາບໍ່ມີທຶນນີ້ມັນຍາກໆ ເຮົາເຮັດຖ້າຈັກປີສອງປີ ເອົາດຸໝັ່ນຂະຫຍັນຂັນແຂງ ບໍ່ໃຫ້ເຂົ້າຂາດ ເຫຼົ້າຂາດແຮງກະ ແຕ່ລະປີມັນກະຊິມີເລື້ອຍດອກເນາະ. ແຕ່ກ່ອນຕູ້ຄຳກະແຮງກະເຕັກ ແຮງກວ່ານ້ອງມະນາວ ບໍ່ໄດ້ມີໄຮ່ມີນາເລີຍ. ມີແຕ່ນາປ່ານີ້ເປັນປ່າ ບໍ່ໄດ້ເປັນໄຮ່ນາ ຊິຫວ່ານເຂົ້າກະຫວ່ານບໍ່ໄດ້. ເພາະຫຍັງບາດນີ້ ເຂົ້າຈົນມີຢູ່ມີກິນ ຈົນມີທຶນໝູນແຕ່ລະປີ ໄດ້ຂາຍເຂົ້າຂາຍນ້ຳ ເທົ່າຊຸມື້ນີ້ ເພາະຫຍັງ? ເພາະຄວາມຂະຫຍັນ ຄວາມດຸໝັ່ນ ບໍ່ລໍວາສະໜາເນາະ ໄປສູ້. ຕູ້ຄຳຖືວ່າ ພໍ່ຕູ້ຄຳພາມາຫາເງິນຫາຄຳຢູ່ໄທ ຕັ້ງແຕ່ຕູ້ຄຳອາຍຸ 8-9 ຂວບ ນີ້ແຫຼະພີ່ນ້ອງເອີຍ. ດ້ວຍເຫື່ອດ້ວຍແຮງຂອງພໍ່ແມ່ຫາ ຄວາມບໍ່ຂີ້ຄ້ານ ຄວາມດຸໝັ່ນ. ຊຸມື້ນີ້ຕູ້ຄຳກະພໍຢູ່ພໍກິນ ບໍ່ແມ່ນວ່າຊິລວຍດອກເນາະ ເຂົ້ານ້ຳກະບໍ່ເຄີຍຂາດດອກພີ່ນ້ອງເອີຍ. ແຖມເພື່ອຍາດຕິພີ່ນ້ອງຜູ້ທີ່ເພິ່ນເບິດເຂົ້າອີກເນາະ. ແນວນັ້ນແຫຼະພີ່ນ້ອງເອີຍ ນ້ອງມະນາວຄືກັນເນາະ. ຖ້າວ່າມີຜູ້ໃຫຍ່ເພິ່ນຊື້ ເພິ່ນຊ່ອຍແລ້ວກະຈົ່ງຕັ້ງໃຈເນາະ ຕັ້ງໃຈເຮັດໃຫ້ເພິ່ນເຫັນພີ່ນ້ອງເນາະ. ຝາກເຖິງອ້າຍເກດມະນີກັບນ້ອງມະນາວ ຕັ້ງໃຈເອົາເນາະ ໜ້ອຍໜັກໃດຊິມີຜູ້ມາຊ່ອຍເຮົາເນາະພີ່ນ້ອງ. ອັນນີ້ເພິ່ນຢາກເຫັນຄວາມດຸໝັ່ນ ແລ້ວກະຢາກໃຫ້ເຈົ້າມີຢູ່ມີກິນເນາະ. ຕູ້ສິດກະຄອຍສັ່ງຄອຍສອນຄອຍບອກຕະຫຼອດເນາະພີ່ນ້ອງເນາະ. ແຕ່ກະເຂົ້າໃຈແຫຼະ ຕູ້ຄຳເຂົ້າໃຈ ຄຳວ່າຕົ້ນທຶນບໍ່ມີນີ້ ມັນຍາກເດ້ພີ່ນ້ອງເອີຍເນາະ. ມັນຍາກແທ້ໆໃດ໋ພີ່ນ້ອງ. ຖ້າຢູ່ເຫິງໄປ ນ້ອງມະນາວທ້ອງ ບັດມີລູກມີເຕົ້າ ບັດແຮງຊິນັ້ນພີ່ນ້ອງເອີຍເນາະ. ອ້າຍເກດມະນີແຮງຊິລຳບາກ ແຕ່ກະສູ້ ໄດ້ຕັດສິນໃຈຢູ່ນຳກັນແຫຼະເນາະພີ່ນ້ອງເນາະ. ເອົາ ກະມີແຕ່ວ່າຝາກໄວ້ສ່ຳນີ້ ຄລິບນີ້ກະເນາະ ມີແຕ່ວ່າເປັນກຳລັງໃຈໃຫ້ນ້ອງມະນາວກັບອ້າຍເກດສູ້ເນາະ. ຂໍໃຫ້ມີເຂົ້າຫຼາຍໆປີນີ້ ໃຫ້ໄດ້ເຫັນໜ້າກັນເນາະພີ່ນ້ອງເນາະ. ເອົາ ກະປະມານນີ້ ຂໍຂອບຄຸນຂອບຄຸນ FC ຫຼາຍໆ ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊໃຫ້ ແລະ ກົດຕິດຕາມ ຂອບຄຸນຂອບຄຸນຫຼາຍໆເດີເນາະ. ສຳລັບຄລິບນີ້ກະຄືຊິໄດ້ຂໍຕົວອຳລາພາຈາກພໍ່ແມ່ພີ່ນ້ອງໄປ ກະຄືຊິໄດ້ກ່າວຄຳວ່າສະບາຍດີ ແລະ ສະຫວັດດີຄັບ.